ອັນເພິ່ງອອກ ເພິ່ງອອກໃຫ້ເບິດເດີຫັ້ນແຫຼະ. ໂອເຄ ຂໍອະນຸຍາດເດີ. ຈັບ ຈັບໂລດ ຈັບໂລດ. ໂອເຄ ແບບຊີ້ບໍ່? ໂດຍ. ເພິ່ນ ນ້ອງໄປກວດ ໄປເອໂກເບິ່ງຢູ່ໃສນະເນາະ? ໄປເອໂກຢູ່ພະລານນີ້ແຫຼະ. ຢູ່ພະລານນີ້. ໂດຍ. ເພິ່ນວ່າເປັນຫຍັງແດ່ຫຼັກໆເລີຍກະ? ເພິ່ນບອກວ່າເປັນໄທຣອຍ. ເປັນໄທຣອຍ. ໂດຍ. ກໍກິນເລືອດນີ້ເນາະ. ໂດຍ. ແລ້ວເບິດຄ່າໃຊ້ຈ່າຍເທົ່າໃດນັ້ນເນາະ? ທັງໝົດພໍດີ 850,000. 850,000. ແລ້ວບັດນີ້ເພິ່ນວາງຢາໃຫ້ກິນບໍ່ເນາະ? ໂດຍ ວາງຢາໃຫ້ກິນ. ຢາເປັນຊະນິດແບບໃດນະ? ເອົາມາ ມາ ອ້າຍເບິ່ງຢູ່. ອັນນີ້ມັນເປັນແບບນີ້. ໃສ່ລະ. ເຂົາໃຫ້ແຕ່ແຜ່ນດຽວ. ແຜ່ນດຽວນີ້? ໂດຍ. ອັນເຈັດແປດແສນນັ້ນໃດ໋. ໂດຍ. ບໍ່ວ່າເດີ. ກະອັນນີ້ ແລ້ວກະສ່ວນຫຼາຍກະມີແຕ່ກວດເລືອດກັບສັກຢາ ແລ້ວກະໃສ່ນ້ຳເກືອ. ເບິ່ງໃຫ້ອ້າຍເບິ່ງນີ້. ໂຕນີ້ບໍ່? ໂດຍ. ອັນບໍ່ແມ່ນຫຍັງ ເຈົ້າເປັນໄທຣອຍແຫ້ງບໍ່? ໂດຍ. ຫຼືວ່າຄໍກິນເລືອດແຫ້ງເນາະ? ໂດຍ. ຢູ່ໃນເຮືອນເຈົ້ານີ້ມີຄົນເປັນບໍ່ລະ? ມັນບໍ່ມີຄົນ ບໍ່ມີໃຜເປັນ. ໂດຍ. ແຕ່ມີເຈົ້ານີ້ເປັນຄົນດຽວນີ້ນະ. ໂດຍ. ຄືຈັ່ງຊີ້ທີ່ອ້າຍຖາມນີ້ນັ້ນ ແມ່ອ້າຍກໍເປັນຄືກັນ ໄທຣອຍແຫ້ງນະ ແຕ່ວ່າຕ້ອງກິນຢາໃຫ້ສະໝ່ຳສະເໝີ ກິນຢາຢ່າໃຫ້ຂາດ. ແລ້ວຢາແບບໃດທີ່ກິນໃຫ້ມັນແບບ ມັນດີຫັ້ນນະ? ໂອ້ ລົກກໍດີເນາະຕູ້ເນາະ ລົກກໍດີ ໝາກລຳໄຍນີ້ຫວາ ເປັນລົກກໍດີຫວາ. ໂອ້ ໂຕ ຄັກແນ່ດີ ມີຄົບໄປເລີຍເນາະ ໝາກມ່ວງ ໝາກມ່ວງ ໝາກມ່ວງກໍມີ. ມັນເປັນຫຼາຍແນວນີ້ ເຮັດແນວໃດກິນຕູ້ ຂາຍບໍ່? ບໍ່ ລູກຫຼານນີ້ແຫຼະ. ແບ່ງລູກແບ່ງຫຼານເນາະ. ອັນນັ້ນກໍແມ່ນບໍ່? ແມ່ນ. ໂອ້ ລົກກໍດີເດ້ພີ່ນ້ອງເອີຍ ໝາກລຳຍົງລຳໄຍລາວນີ້ກຳລັງນີ້ ບໍ່ຫຼົ່ນເດ້ນີ້ເນາະ ແປັບດຽວນີ້ນະ. ປີນີ້ລຳໄຍລູກລົກຈັງເລີຍ ໂອ້ ແມ່ນວນສີ. ໂອ້ຍ ພໍລະ. ເອົາ ພີ່ນ້ອງເອີຍເນາະ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ພໍດີພີ່ນ້ອງ ໃນລະຫວ່າງລໍໄມ້ທາງບ່າວດີເນາະ ສັ່ງເຂົ້າມາພີ່ນ້ອງ ໃຫ້ເຮືອນນ້ອງພອນນັ້ນແຫຼະ. ພໍດີທາງບ່າວຕູນກໍເລີຍຖືໂອກາດຊິເຂົ້າໄປຫາທາງນ້ອງປິກວ່າຊັ້ນ ເຊິ່ງພໍ່ແມ່ພີ່ນ້ອງອາດຊິຮູ້ກັນດີເນາະ ທີ່ເພິ່ນເປັນແມ່ຮ້າງນັ້ນແຫຼະພີ່ນ້ອງ. ທາງບ່າວຕູນກໍໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ແຕ່ວ່າທາງບ່າວຕູນກໍຊິຖາມເບິ່ງກ່ອນພີ່ນ້ອງເອີຍ ວ່າທີ່ໄປທີ່ມາເພິ່ນເປັນຈັ່ງໃດແດ່ເນາະ. ເພາະວ່າທາງບ່າວຕູນກໍບໍ່ເຄີຍແບບວ່າຖ່າຍເພິ່ນແບບຈິງໆຈັງໆຈັກເທື່ອດອກ. ມື້ນັ້ນເຫັນທາງນ້ອງເພິ່ນໄປຫຼິ້ນນຳນ້ອງພອນ ໂຕທີ່ວ່າພີ່ນ້ອງກໍເຫັນຢູ່ດອກໃນຄລິບບ່າວຕູນ ອັນນ້ອງເພິ່ນແວະເຂົ້າໄປຫຼິ້ນ ຄືວ່າໄປເປົ່າກ່ຽວກັບຄໍກິນເລືອດນີ້ແຫຼະ ຫຼືວ່າໄທຣອຍນະພີ່ນ້ອງ ຝັ່ງໄທເພິ່ນເອີ້ນເນາະ. ແລະລົມກັນນິດໆໜ້ອຍໆ ພີ່ນ້ອງເພິ່ນຄອມເມັນມາຢູ່ ຖາມໄຖ່ສຸກດິບ ໄປເບິ່ງແດ່ເດີບ່າວຕູນເດີວ່າຊັ້ນ ຖ້າວ່າມີໂອກາດວ່າຊັ້ນ. ເຮືອນຊານລ້ານແປ້ນນ້ອງເພິ່ນ ກະທາງບ່າວຕູນກະມາຮອດຈອດເຖິງແລ້ວ ບໍ່ຮູ້ວ່າເພິ່ນຊິຢູ່ບໍ່ເດ້ ຫຼືວ່າຈັ່ງໃດເນາະ. ຄືຊິແມ່ນແຫຼະນະພີ່ນ້ອງເອີຍ. ຫຼັງໃຫຍ່ຢູ່ ແຕ່ວ່າບໍ່ໄດ້ມີຫຍັງດອກ. ເຮືອນນ້ອງເພິ່ນກໍໄດ້ ບໍ່ໄດ້ສອນຫຍັງພີ່ນ້ອງເອີຍ ສອນແຕ່ບັກງຽວທາງບ່າວຕູນນະ. ໂອ້ ແດງສະລຶຢູ່. ເຮັດຫຍັງຢູ່ເດ້? ໜຶ້ງເຂົ້າ. ໜຶ້ງເຂົ້າແລງບໍ່ນ້ອງ? ບໍ່ໄດ້ອອກໄຮ່ອອກນາບໍ່ມື້ນີ້? ກຳລັງມາ ກຳລັງຫາກັບມາຮອດນີ້ບໍ່? ໂອ້ ຄັ້ງແລກພີ່ນ້ອງເອີຍ ທາງບ່າວຕູນມາເຮືອນນ້ອງເພິ່ນນີ້ກໍໄດ້ເນາະ. ກ ຳລັງໜຶ້ງເຂົ້າວ່າຕິ? ໄດ້ຫຍັງກິນຫັ້ນນະ? ບໍ່ມີ ບໍ່ມີຫຍັງ. ໄອ້ ບໍ່ໄດ້ໄປຫາເຫັດບໍ່? ໜໍ່ໄມ້ເດ້? ໜໍ່ໄມ້ຢູ່ນາ ບໍ່ໄດ້ເອົາເມືອ. ໜໍ່ໄມ້ຢູ່ນາພຸ້ນ. ໂອ້ຍເນາະ ເອົາ ຖືໂອກາດຂຶ້ນໄປຖາມໄຖ່ນ້ອງເພິ່ນອີກສັກຄັ້ງໜຶ່ງກ່ອນ ແລ້ວກໍຊິຖາມອາການນີ້ແຫຼະພີ່ນ້ອງວ່າ ເປັນຈັ່ງໃດແດ່ ຫຼັງຈາກທີ່ວ່າໄດ້ໄປເປົ່າມາ ດີຂຶ້ນບໍ່ ຫຼືວ່າຈັ່ງໃດເນາະ. ສ່ວນຫຼາຍທາງບ່າວຕູນເຫັນນີ້ກະກິນຢານັ້ນແຫຼະພີ່ນ້ອງເນາະ ແຕ່ວ່າອັນນີ້ເຮົາກໍບໍ່ໄດ້ວ່າລົບຫຼູ່ດອກ. ອັນນີ້ໄປທາງໃນຮ້ານການເປົ່າ ໝໍພື້ນບ້ານພື້ນເມືອງວ່າຊັ້ນຊະ ເພິ່ນກະຮັກສາທາງນີ້ເບິ່ງກ່ອນຫັ້ນນະເນາະ. ເອົາ ມາ ບາດນີ້ພໍດີທັງນ້ອງເພິ່ນ ພີ່ນ້ອງເອີຍ ນ້ອງນິວເນາະ ກໍມາຮອດຕັ້ງແຕ່ເຊົ້າພຸ້ນເນາະນ້ອງເນາະ. ໂດຍ. ມາກັບໃຜມື້ນີ້ນະ? ມາຄົນດຽວ. ມາຄົນດຽວ. ໂດຍ. ນ້ອງເພິ່ນເດີນທາງຂຶ້ນມາກ່ອນ ພີ່ນ້ອງເອີຍ ທາງບ່າວຕູນກໍເລີຍພາກັນຂຶ້ນມານຳກັນ ສີ່ໜຸ່ມມື້ນີ້ ທັງລຸງໜວດນຳແດ່ ບ່າວຍາວ ບ່າວດີເນາະ ໂດຍ ຂຶ້ນມານຳກັນມື້ນີ້ ມາຢູ່ນະຕອນນີ້ກໍລວມກັນກໍເປັນຫ້າພຸ້ນແຫຼະບາດນີ້ເນາະ. ໂດຍ ຫ້າບ່າວ ຫ້າແລ້ວ ຫ້າທັງນ້ອງນີ້ແຫຼະນີ້. ໂດຍ. ຄັນຊິຫົກກໍແມ່ນນີ້ແຫຼະນີ້. ເຄີຍມາຢູ່ບໍ່ນີ້? ຍັງເດ້. ຄັ້ງແລກ. ອັນນີ້ກໍຜູ້ສາວເດ້ນີ້. ແມ່ນບໍ່? ເອີ. ສາທຸ. ເອົ້າ ລາວບໍ່ໄດ້ມີຜູ້ບ່າວຕອນນີ້. ແມ່ນບໍ່? ຜູ້ດີນັ້ນ. ຂຶ້ນໄປຖາມລາວບໍ່? ທາງນ້ອງກັບຜູ້ບ່າວຢູ່ເດ້ເນາະ. ເອົາຜູ້ບ່າວມາຝາກເດ້ນ້ອງມື້ນີ້. ພິຈາລະນາເບິ່ງເດີ ພິຈາລະນາເບິ່ງເດ້ມື້ນີ້ເດີ. ໂອເຄ ມີແຕ່ວ່າທາງອ້າຍດຽວຊິຂຶ້ນໄປຖາມໄຖ່ທາງນ້ອງເພິ່ນກ່ອນເດີ. ໂດຍ. ເປັນຈັ່ງໃດດຽວຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ໂອເຄ ນ້ອງ ຂອບໃຈເດີ. ໂດຍ ຂອບໃຈ ຂອບໃຈ. ໄປ ພີ່ນ້ອງ ຂຶ້ນຫານ້ອງເພິ່ນກ່ອນ. ຂໍອະນຸຍາດຂຶ້ນໄດ້ບໍ່ນີ້? ໄດ້ ໄດ້ຢູ່ເນາະ. ອັນນີ້ເປັນຂີ້ຕະໄພເນາະ ກຳລັງໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າຊ່ວງຄ່ອຍຄ່ຳລົງແລງພີ່ນ້ອງ. ຫາກະມາແຕ່ນາຕິນ້ອງ? ໂດຍ. ໂອ້ຍ ຄັ້ງແລກເດ້ນີ້ທີ່ໄດ້ມານີ້ ພໍ້ນ້ອງເພິ່ນມື້ນັ້ນແຫຼະພີ່ນ້ອງເອີຍ ຄືທາງບ່າວຕູນວ່ານັ້ນແຫຼະ. ນ້ອງເພິ່ນກໍແວະເຂົ້າໄປຫຼິ້ນວ່າຊັ້ນ ເຮືອນນ້ອງພອນ. ຕອນນັ້ນໄປເປົ່າເນາະນ້ອງເນາະ. ໂດຍ. ໄປເປົ່າມາວ່າຊັ້ນ. ຂໍອະນຸຍາດນີ້ໄມນັ້ນລະ. ໂອເຄ ແຕ່ທາງບ່າວຕູນກໍຍັງບໍ່ໄດ້ຖາມນ້ອງເພິ່ນແບບຈິງໆຈັງໆຫຼອກ. ກໍມີທັງບ່າວຍາວເນາະ ບ່າວດີ ບ່າວຍາວ ຊື້ເຂົ້າມາມອບໃຫ້ບໍ່ມື້ວານນີ້? ໂດຍ. ກໍເຂົ້າກະສອບໃຫຍ່ກະສອບໜຶ່ງ ໂດຍ ພີ່ນ້ອງເອີຍ 50 ໂລເນາະ. ໂດຍ. ນີ້ກະເປັນຜູ້ໃຫຍ່ທາງບ່າວຍາວລະພີ່ນ້ອງເອີຍ ເພິ່ນເຫັນລະດູໂຕນວ່າຊັ້ນ ສົງສານທາງນ້ອງເພິ່ນເນາະ. ກໍຄືທາງນ້ອງນີ້ຊື່ຕິກ ຫຼືຊື່ປິກ? ປິກ. ຮະ? ປິກ. ຊື່ປິກເນາະ. ໂດຍ. ຢ້ານມັນເອີ້ນບໍ່ຖືກຫັ້ນນະ. ເທື່ອຊື່ຕິກກໍມີໄດ໋. ປິກເນາະ. ໂດຍ. ຈັກປີແລ້ວລະ? 20 ປີ. 20 ປີ. ໂດຍ. ຫຼືວ່າ 20 ປີນັ້ນເອງເນາະ. ໂດຍ. ເອົາ ເວົ້າ ຂໍອະນຸຍາດຖາມເດີ. ອັນນີ້ກໍຄືທາງ ອັນນີ້ໃນຊ່ອງຂອງບ່າວຕູນເອງພີ່ນ້ອງເອີຍເນາະ ກໍຊິຖາມເບິ່ງໃນການເປັນໄປເປັນມາຂອງເພິ່ນ ທາງນ້ອງເພິ່ນ ຫຼັກໆເລີຍ ທາງບ່າວຕູນກໍຊິຖາມເລື່ອງກ່ຽວກັບສຸຂະພາບນີ້ແຫຼະ. ກໍບໍ່ໄດ້ມີຫຍັງຫຼາຍເນາະ. ຫຼັງຈາກທີ່ນ້ອງໄດ້ໄປເປົ່າ ມັນເປັນຈັ່ງໃດແດ່ເນາະ? ດີຂຶ້ນຢູ່ບໍ່? ມັນກໍຍັງເຈັບຢູ່ ແຕ່ລະມື້ນີ້ມັນກໍຍັງເຈັບແບບ ເຈັບ ເບົາໆແຮງໆຢູ່ນັ້ນແຫຼະ. ໄອ້ເຈັບຢູ່ໃນອັນນີ້ເຮົານີ້ບໍ່? ໂດຍ. ອັນມື້ນີ້ນ້ອງໄປກວດເບິ່ງ ແລ້ວກໍໄປອີໂກເບິ່ງ ມື້ນີ້ໄປກັບແມ່. ໃສ ຢູ່ໃສ ໃບກວດເພິ່ນ? ອັນເພິ່ງອອກ ເພິ່ງອອກໃຫ້ເບິດເດີຫັ້ນແຫຼະ. ໂອເຄ ຂໍອະນຸຍາດເດີ. ໂດຍ. ຈັບ ຈັບໂລດ ຈັບໂລດ. ໂອເຄ ແບບຊີ້ບໍ່? ໂດຍ. ເພິ່ນ ນ້ອງໄປກວດ ໄປອີໂກເບິ່ງຢູ່ໃສນະເນາະ? ໄປອີໂກຢູ່ພະລານນີ້ແຫຼະ. ຢູ່ພະລານນີ້. ໂດຍ. ເພິ່ນວ່າເປັນຫຍັງແດ່ຫຼັກໆເລີຍກະ? ເພິ່ນບອກວ່າເປັນໄທຣອຍ. ເປັນໄທຣອຍ. ໂດຍ. ກໍກິນເລືອດນີ້ເນາະ. ໂດຍ. ແລ້ວເບິດຄ່າໃຊ້ຈ່າຍເທົ່າໃດນັ້ນເນາະ? ທັງໝົດພໍດີ 850,000. 850,000. ໂດຍ. ປະມານ 1,000 ກວ່າບາດ. ຄ່າຢາ ຄ່າສັກ ຄ່າອີໂກ ຄ່າກວດເລືອດນັ້ນແຫຼະ. ລວມເບິດເລີຍ. ໂດຍ. ຕົກຢູ່ປະມານ 800,000. ໂດຍ. 800,000 ປາຍເນາະ ແຕ່ເປັນເງິນອັນນັ້ນເຮົາກະປະມານ 1,000 ກວ່າບາດ ພີ່ນ້ອງ ເງິນໄທກະໄດ້. ອໍ ຄືນ້ອງໄປກັບແມ່ມື້ເຊົ້ານີ້ບໍ່? ໂດຍ. ມີແຕ່ຢ່າງດຽວນີ້. ໂດຍ. ບໍ່ໄດ້ມີແນວອື່ນນຳບໍ່? ແລ້ວບັດນີ້ເພິ່ນວາງຢາໃຫ້ກິນບໍ່ເນາະ? ໂດຍ ວາງຢາໃຫ້ກິນ. ຢາເປັນຊະນິດແບບໃດນະ? ເອົາມາ ມາ ອ້າຍເບິ່ງດູ. ອັນນີ້ມັນເປັນແບບນີ້. ໃສ່ລະ. ຈື່ຫາຍ. ເອົ້າ ບໍ່ໄດ້ ເພິ່ນ ເອົາໄປໃຫ້ລະ ນີ້ໆ ເຂົາໃຫ້ແຕ່ແຜ່ນດຽວ. ແຜ່ນດຽວນີ້? ໂດຍ. ອັນ 7-8 ແສນນັ້ນໃດ໋. ໂດຍ. ບໍ່ວ່າເດີ. ກະອັນນີ້ລະກະສ່ວນຫຼາຍກະມີແຕ່ກວດເລືອດກັບສັກຢາ ລະກະໃສ່ນ້ຳເກືອ. ເບິ່ງຫາອ້າຍເບິ່ງນີ້ ໂຕນີ້ບໍ່? ໂດຍ. ອີຫຍັງນີ້ ເມັກຊິໂກບໍ່ ຫຼືຫຍັງນີ້ ພີ່ນ້ອງ ບ່າວຕູນກໍອ່ານບໍ່ຄ່ອຍເປັນປານໃດ. ຢາຫຍັງເພິ່ນເອີ້ນນີ້ ແຜງດຽວ. ໂດຍ. ກິນມັນຊິຊ່ຳໃດນີ້ເນາະ ມັນຊິໄດ້ຈັກມື້ອັນນີ້ນະ ກິນເຊົ້າແລງບໍ່? ໂດຍ ກິນເຊົ້າແລງໜຶ່ງເມັດ. ເຂົາບອກວ່າຄັນກິນໂຕນີ້ ຄັນມັນຫາຍແລ້ວກະໃຫ້ໄປກວດອີກ ເພິ່ນວ່າ. ໂອ້ ໄປໂກເບິ່ງອີກຮອບໜຶ່ງ. ໂດຍ. ໂອ້ຍ ເນາະ ມັນໂດດແຜງດຽວນີ້ພີ່ນ້ອງ. ສ່ວນຫຼາຍມັນພັດຄືວ່າແຫຼະເນາະ. ແລະອັນກິນໂຕນີ້ເບິດປຶບ ແລ້ວເພິ່ນໃຫ້ໄປກວດອີກຊັ້ນບໍ່? ໂດຍ. ແລ້ວເພິ່ນຊິໄດ້ເບິ່ງອາການເນາະ ວ່າມັນລົດບໍ່ ຫຼືວ່າຈັ່ງໃດ. ໂດຍ. ຄືອາການຂອງນ້ອງນີ້ເປັນມານີ້ໄດ້ຈັກປີແລ້ວນັ້ນລະ? ແຕ່ປີກາຍນີ້. ເປັນແຕ່ປີກາຍນີ້. ມັນເປັນປີກາຍແລ້ວກໍໄປເປົ່າ 2 ເດືອນ 3 ເດືອນ ແລ້ວກໍມັນເຊົາເຈັບ ແລ້ວກໍໄປເຮັດງານຢູ່ໄທ ໄປເຮັດງານຢູ່ໄທຢູ່ 2 ເດືອນ ແລ້ວກໍມັນກັບມາເຈັບອີກ ກໍເລີຍເມືອ. ເພາະທາງນ້ອງເຄີຍລົງໄປເຮັດງານຢູ່ຝັ່ງໄທ. ໂດຍ. ລົງໄປເຮັດງານແລ້ວມັນເຈັບ. ໂດຍ. ແຕ່ນ້ອງບໍ່ໄດ້ອັນໄປຮັກສາບໍ່ຊະ ຕອນຢູ່ຝັ່ງໄທນັ້ນນະ? ໄປໂຮງພະຍາບານຢູ່ເມືອງໄທ ກໍມີແຕ່ເຂົາບອກວ່າເປັນຢ່າງດຽວ. ແລ້ວເພິ່ນບໍ່ໄດ້ວາງຢາໃຫ້ກິນບໍ່? ວ່າແລ້ວ ກິນຢາ ມີແຕ່ຊື້ຢາກິນເອງ ມັນກິນກໍມັນບໍ່ເຊົາເຈັບຫັ້ນນະ. ກໍເລີຍມັນເປັນໜັກຂຶ້ນ ໜັກຂຶ້ນ ກໍເລີຍແບບເມື່ອຍລົງ ເມື່ອຍລົງ ບັດນີ້ ໂດຍ ມັນເປັນລົມ. ມັນເປັນລົມ ມັນຄ່ອຍເປັນລົມຈັກຊົ່ວໂມງໜຶ່ງ ກໍເລີຍແລ່ນເມືອ ມື້ຊິເປັນລົມນັ້ນເລີຍ. ແຕ່ບໍ່ຮູ້ວ່າມັນຊິເປັນໜັກແບບນັ້ນ. ເປັນລົມຊັ້ນບໍ່ ທາງນ້ອງວ່າ? ໂດຍ. ແລ້ວບັດນີ້ເຮັດອັນໃດບັດນີ້? ເມືອ ໄປຂອບເຖົ້າແກ່ ແລ້ວກໍເຖົ້າແກ່ໃຫ້ເມືອ. ໂອ້ ໄປຢູ່ພຸ້ນ ເພິ່ນໄປກວດໄປຫຍັງກໍມີແຕ່ວ່າເປັນໄທຣອຍນີ້. ໂດຍ. ແລ້ວກໍເລີຍມາບັດນີ້ ມາແລ້ວມາເປົ່າຢູ່ບ້ານເຮົານີ້ບໍ່? ໂດຍ. ແຕ່ໃນຕອນເປົ່ານີ້ກະ ມັນກະດີຂຶ້ນຢູ່ບໍ່? ມັນກໍບໍ່ຄ່ອຍດີແຫຼະ. ບາງທີມັນກໍດີ ບາງທີມັນກໍເຈັບຢູ່ຫັ້ນແຫຼະ. ອັນບໍ່ແມ່ນຫຍັງ ເຈົ້າເປັນໄທຣອຍແຫ້ງບໍ່? ໂດຍ. ຫຼືວ່າຄໍກິນເລືອດແຫ້ງເນາະ? ຢູ່ໃນເຮືອນເຈົ້ານີ້ມີຄົນເປັນບໍ່ລະ? ມັນບໍ່ມີໃຜ ບໍ່ມີໃຜເປັນ. ໂດຍ. ແຕ່ມີເຈົ້ານີ້ເປັນຄົນດຽວນີ້ນະ. ໂດຍ. ຄືຈັ່ງຊີ້ທີ່ອ້າຍຖາມນີ້ນັ້ນ ແມ່ອ້າຍກໍເປັນຄືກັນ ໄທຣອຍແຫ້ງນະ ແຕ່ວ່າຕ້ອງກິນຢາໃຫ້ສະໝ່ຳສະເໝີ ກິນຢາຢ່າໃຫ້ຂາດ. ແລ້ວຢາແບບໃດທີ່ກິນໃຫ້ມັນແບບ ມັນດີຫັ້ນນະ? ຢາໂຕນີ້ນີ້ ອ້າຍມີຢູ່ກະປຸກຕົວຢ່າງມາໃຫ້ເບິ່ງ. ຖ້າວ່າຢູ່ຝັ່ງໄທນີ້ ເຮົາຊື້ນີ້ ຊະນິດກະປຸກອັນນ້ອຍໆໂຕໜຶ່ງຫັ້ນນະ ອາດຊິແພງຢູ່ ປະມານ ຢູ່ໄທນີ້ປະມານ 250 ຫຼືຫາ 300. ອ້າຍຊື້ໃຫ້ແມ່ອ້າຍກິນຢູ່ ລາວກໍພໍໄດ້ຢູ່ນຳຢາ. ອັນນີ້ຄືຍັງບໍ່ທັນໃຫຍ່ນີ້ ຖ້າວ່າມັນໃຫຍ່ນີ້ ມັນຊິຂຶ້ນມາເນາະ ໂດຍ ມັນຊິອອກມາໃຫ້ເຫັນ. ຖ້າວ່າເຮົາໄດ້ກິນຢາໂຕນັ້ນແຫຼະ ມັນຊິຊ່ອຍຢັບຢັ້ງຫັ້ນນະ ໂດຍ ບໍ່ໃຫ້ມັນເຕີບໂຕຂຶ້ນມາ. ຫັ້ນນະ ດຽວອ້າຍຊິເບິ່ງໃຫ້. ໂດຍ. ຖ້າວ່າຢູ່ບ້ານເຮົານີ້ກະຊິແພງຢູ່ໜ້ອຍໜຶ່ງ ເພາະວ່າຕັ້ງອ້າຍຊື້ໃຫ້ແມ່ອ້າຍກິນນັ້ນ ກະລາວກິນໂຕນີ້ແຫຼະ ກິນປະຈຳ. ໂດຍ. ອັນນ່າ ຂໍຊິວ່ານະ ມັນ ແມ່ອ້າຍກະເປັນກະ 2 ປີ 2 ປີ 3 ປີນີ້ແຫຼະ ກະມີແຕ່ຢາໂຕນີ້ທີ່ກິນຫັ້ນນະ ເປັນກະປຸກ ດຽວອ້າຍຊິເອົາມາໃຫ້ເບິ່ງ. ໂດຍ. ແຕ່ເປັນຊະນິດເປັນແຜງກະມີ ແຕ່ວ່າມັນຊິອ່ອນຫັ້ນນະ ຢາມັນບໍ່ແຮງ ເລື່ອງຂອງເລື່ອງຫັ້ນນະ ຖ້າວ່າເປັນກະປຸກເປັນກວດນະ ຊິອັນນັ້ນຢູ່ ມີແຕ່ວ່າກິນໂຕນີ້ເບິດແລ້ວ ເພິ່ນໃຫ້ໄປກວດອີກຕິເນາະ. ໂດຍ. ໄປກວດອີກ ອັນນີ້ກະ ປູ້ ພີ່ນ້ອງເອີຍ ກະບໍ່ແມ່ນວ່າເວົ້າດອກ ຖ້າວ່າໄດ້ເປັນແລ້ວນີ້ກະ ໂອ້ຍ ໜຶ່ງ ອາຫານການກິນ ເພິ່ນໄດ້ບອກຢູ່ບໍ່? ຄະລຳໝົດເລີຍເດ້. ຄະລຳ. ໂດຍ. ເພິ່ນຍັງໃຫ້ກິນແບບຄະລຳແດ່ຫັ້ນນະ. ໂດຍ. ຖ້າວ່າກິນຜິດອີກນີ້ກະ ມັນກະຊິເຈັບອີກ. ໂດຍ. ແມ່ນບໍ່ລະ? ໂດຍ. ຫຼັກໆເລີຍເດ້ ເພິ່ນໃຫ້ຄະລຳຫຍັງນີ້ນະ? ທຸກຢ່າງ. ທຸກຢ່າງ. ໂດຍ. ຄັນເປົ່າໃນບ້ານນີ້ກະ ຫຼັກໆກະຊິໄດ້ກິນກະກັບຂຽດກັບໜໍ່ໄມ້ບົງສອງຢ່າງນີ້ແຫຼະ ກັບເຄື່ອງນ້ຳໝອກນ້ຳມັນບໍ່ໄດ້ກິນ. ປະເພດ ປະເພດນ້ຳ ຂອງທອດ. ໂດຍ. ປະເພດທີ່ມັນມີນ້ຳມີຫຍັງຫັ້ນນະ. ບໍ່? ໂດຍ. ກິນບໍ່ໄດ້. ຄະລຳຫຼາຍກໍບໍ່ໄຫວເດ້ເນາະ ເມື່ອຍເດ້ ປະມານນັ້ນນີ້. ທັງຈ່ອຍທັງເມື່ອຍ. ແມ່ນ ແຕ່ມັນກະຄືເວົ້ານັ້ນແຫຼະ ມັນກ່ຽວກັບພະຍາດເຮົານີ້. ໂດຍ. ຫັ້ນນະ ແລ້ວເຮົາກະຄະລຳເອົາກະດີຄືກັນ ຄະລຳໄດ້ ກິນຢາຄວບຄູ່ໄປນຳ. ໂດຍ. ແລ້ວມັນກະຊິດີຂຶ້ນໄວຫັ້ນນະ ພີ່ນ້ອງເອີຍເນາະ. ເອົາ ກະຖືວ່າມື້ນີ້ໄປກວດ. ໂດຍ. ມີແຕ່ໄທຣອຍ. ໂດຍ. ຂໍກິນເລືອດເນາະ. ໂດຍ. ສ່ວນຢ່າງໂລກແຊກຊ້ອນຢ່າງອື່ນນີ້ບໍ່ມີ. ເອົາ ມີແຕ່ວ່າຟັງເບິ່ງໄປນຳກັນພີ່ນ້ອງເອີຍເນາະ. ອັນ ອ້າຍຂໍອະນຸຍາດຖາມແດ່ ຢູ່ຈັກຄົນນີ້ຫຼະ ຢູ່ໃນເຮືອນນີ້ນະ? ທັງໝົດຫ້າຄົນ. ຫ້າຄົນ. ໂດຍ. ມີໃຜແດ່ ອັນ ພໍ່ແມ່ບໍ່? ພໍ່ແມ່ ແລ້ວກໍນ້ອງສາມ ເອີຍ ນ້ອງສອງຄົນ. ນ້ອງອີກສອງຄົນ. ໂດຍ. ສາມກັບຂ້ອຍ. ຄືເຈົ້ານີ້ເປັນອັນລູກກົກຊິບໍ່? ເປັນລູກທີສີ່ ເສຍສາມ. ໂອ້ ກໍຄືເສຍສາມຄົນແລ້ວ. ໂດຍ. ຍັງເຫຼືອສາມ. ໂດຍ. ແລ້ວນ້ອງເຈົ້ານະມີຄອບມີຄົວໄປແລ້ວ? ຍັງ ນ້ອງຂ້ອຍຍັງນ້ອຍ. ບໍ່? ໂດຍ. ໂອ້ ຜູ້ໜຶ່ງກໍຜູ້ຫຼ້າກໍກຳລັງ 7 ປີ ແລ້ວກໍຜູ້ອັນເອື້ອຍກໍ 12 ປີນີ້ແຫຼະ. ກໍຍັງບໍ່ທັນໄດ້ໃຫຍ່ເນາະ. ໂດຍ. ທັງພໍ່ທັງແມ່ຍັງອອກໄປນາບໍ່? ໂດຍ. ເຮັດນາບໍ່ຢູ່ພີ້ກໍໄດ້? ໂດຍ. ນາແຕ່ນາບໍ່ຫຼາຍ. ບໍ່? ໂດຍ. ໄດ້ຈັກສອບແຕ່ລະປີ? 20 ສອບ. 20 ສອບ. ໂດຍ. ລວມກັບເຂົ້ານາກັບເຂົ້າໄຮ່ໄດ້ 20 ສອບ. ເອົາ ເຮັດນານຳ ເຮັດໄຮ່ນຳ. ໂດຍ. ລວມກັນແລ້ວຕໍ່ປີນີ້ໄດ້ຢູ່ປະມານ 20 ສອບ. ໂດຍ. 20 ສອບ 20 ສອບເຂົ້າເປືອກນີ້ເນາະ. ໂດຍ. ມັນບໍ່ພໍຊິກິນແລ້ວ. ສົມມຸດວ່າມັນບໍ່ກຸ້ມກິນ ມັນບໍ່ພໍນີ້ ເຮັດແນວໃດຊັ້ນເນາະ? ໄປຂໍ. ໄປຂໍ. ໂດຍ. ໃຜເປັນຄົນໄປ? ຄັນແມ່ໄປບໍ່ໄດ້ ຄັນແມ່ປ່ວຍກໍຂ້ອຍໄປເອງ. ບາງທີກໍໄປຮັບຈ້າງດຳນາເຂົາສາມມື້ ກໍເຂົາໃຫ້ກະສອບໜຶ່ງ. ຖ້າສົມມຸດວ່າຊ່ວງນີ້ ອ້າຍຍັງພໍເຂົ້າໃຈຢູ່ ບາງເທື່ອໄປລຳໄຮ່ລຳນາເນາະ ຊ່ວງກ່ຽວເຂົ້າກໍຮັບຈ້າງກ່ຽວເຂົ້າ. ໂດຍ. ຖ້າສົມມຸດວ່າຕົກໜ້າແລ້ງມາເດ້ຊະ? ບໍ່ມີບ່ອນໄປ. ບໍ່ມີບ່ອນໄປ. ໂດຍ. ແລ້ວເຮົາຊິເຮັດແນວໃດຊັ້ນບາດນີ້? ບໍ່ຈັກແນວເຮັດ. ແລ້ວເຂົ້ານ້ຳຊຳປາໄປຫາຢູ່ໃສບາດນີ້? ມີແຕ່ໄປຫາໜໍ່ໄມ້ກິນຊື່ໆແຫຼະ. ບໍ່ມີເຂົ້າ. ມັນກໍນັ້ນບໍ່ ມັນຊ່ວງແລ້ງນີ້ໄດ໋. ໂດຍ. ຊິໄດ້ຢູ່ບໍ່ ຫາໜໍ່ໄມ້ກໍໄດ້? ກໍໄດ້ປະມານຖ້ວຍໜຶ່ງໝົດມື້. ແຕ່ທາງນ້ອງນີ້ ໂດຍ ແຕ່ທາງນ້ອງນີ້ເຄີຍໄປຂໍເຂົ້າບໍ່? ເຄີຍໄປ. ໄປຢູ່. ໂດຍ. ຢູ່ໃສ ໄປຫາຂໍຢູ່ໃສເນາະ? ແຖວບ້ານແກ້ງຈິບພຸ້ນ. ແຖວບ້ານແກ້ງຈິບ. ໂດຍ. ອັນພະລານນີ້ໄດ້ອອກຢູ່ບໍ່? ເຄີຍໄປ ອອກທາງນີ້. ໂດຍ. ເອົາ ພໍເຂົ້າໃຈຢູ່ພີ່ນ້ອງເອີຍເນາະ. ອັນນີ້ພີ່ນ້ອງອາດຊິພໍຮູ້ຢູ່ ຄືທາງນ້ອງເພິ່ນກະຖືວ່າເປັນແມ່ລ້ຽງດ່ຽວວ່າຊັ້ນຊະເນາະ. ໂດຍ ເພາະວ່າທາງນ້ອງເພິ່ນເຄີຍມີຄອບມີຄົວ. ໂດຍ ແມ່ຮ້າງແຫຼະ ຊິເວົ້າງ່າຍໆກະ. ແຕ່ວ່າລູກເຈົ້າຢູ່ນຳຢູ່ບໍ່? ບໍ່ໄດ້ຢູ່. ໂດຍ ຢູ່ໃສຊະ? ຢູ່ນຳຜົວ. ຢູ່ນຳຜົວ. ໂດຍ ຜົວບໍ່ໃຫ້. ຜົວບໍ່ໃຫ້. ບໍ່ຄິດຮອດບໍ່ລະ? ຄິດຮອດ ແຕ່ວ່າເຂົາບໍ່ໃຫ້. ຄິດຮອດແລ້ວເພິ່ນບໍ່ໃຫ້. ໂດຍ ພໍ່ປູ່ບໍ່ໃຫ້. ພໍ່ປູ່ແມ່ຍ່ານີ້ບໍ່ໃຫ້ບໍ່? ໂດຍ ທາງນ້ອງລະຢາກເອົາມາ. ໂດຍ ອັນອ້າຍຂໍໂທດເດີ ອັນສ່ວນໃດທີ່ອ້າຍຖາມໄປແລ້ວ ຖ້າວ່ານ້ອງຕອບໄດ້ ນ້ອງກໍຕອບເດີ. ຖ້າວ່ານ້ອງຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ ສ່ວນຜົວ ອັນນີ້ເວົ້າຂໍອະນຸຍາດພີ່ນ້ອງເອີຍ ບໍ່ຕູນຖາມອີກຄັ້ງໜຶ່ງ. ຜົວຄົນເກົ່ານ້ອງນັ້ນເປັນຄົນບ້ານໃດເກາະ? ທາງເໜືອ. ຮະ? ທາງເໜືອ. ທາງເໜືອ. ໂດຍ ເໜືອນີ້ບ້ານໃດເໜືອນະ? ຮະ? ນາລາຍ. ອັນໃດເກາະ? ນາລາຍ. ບ້ານນາລາຍ. ໂດຍ ທາງຂຶ້ນທາງພຸ້ນເນາະ. ເມືອງພີນບໍ່? ບໍ່ແມ່ນເມືອງພີນ ເມືອງພະລານໄຊນີ້ແຫຼະ. ອັນເອົາກັນມານັ້ນໄດ້ຈັກປີ ຈັ່ງກ່ອນຊິມີລູກມີເຕົ້າ? 2 ປີ. 2 ປີ. ໂດຍ ແຕ່ກະແຕ່ງງານຫຍັງຮຽບຮ້ອຍເນາະ. ໂດຍ ແຕ່ງງານກະບໍ່ມີຫຍັງ ແຕ່ງໄປຊື່ໆຫັ້ນແຫຼະ. ແຕ່ງແບບໃດນີ້? ຄວາຍບໍ່ມີ ອີ່ຫຍັງບໍ່ມີຫັ້ນແຫຼະ. ຄ່າດອງບໍ່ມີ ຄວາຍກະບໍ່ມີ. ເອົາແຫຼະ ອັນເພິ່ນເຮັດແບບໃດຊະ? ທັງພໍ່ທັງແມ່ເຈົ້າເພິ່ນວ່າແນວໃດຊະ? ກະຕອນໄດ້ກັນນັ້ນເນາະ ຕອນຢາກໄດ້ກັນເພິ່ນກໍວ່າມີ ແຕ່ບັດປະກັນລະເຂົາກໍບໍ່ໃຫ້ຄ່າດອງ ຄ່າຄວາຍເຂົາກໍບໍ່ໃຫ້ແລ້ວເນາະ. ເຂົາວ່າປະກັນແລ້ວ ເຂົາກໍບໍ່ໃຫ້. ເພິ່ນບໍ່ໄດ້ເສຍຫຍັງເລີຍບາດນີ້. ໂອ້ຍເນາະພີ່ນ້ອງ ໃຜເປັນຄົນປະ? ຄືກັນນັ້ນແຫຼະ. ຮະ? ຄືກັນນັ້ນແຫຼະ. ແບບໃດນະ? ແຕ່ຂ້ອຍບໍ່ທົນເນາະ ກັບຄົນຫຼິ້ນຢາຫັ້ນນະ. ບໍ່ສົນນຳຄອບນຳຄົວ ນຳລູກນຳເມຍຫັ້ນນະ ໄປໝົດຄືນໝົດເວັນ ລູກເປັນຫຍັງເຂົາກໍບໍ່ເຄີຍສົນຫັ້ນນະ. ແລ້ວຂ້ອຍກໍຜ່ານໄປປີໜຶ່ງ ແລ້ວຂ້ອຍກໍທົນບໍ່ໄດ້ ເຈັບເປັນ ເຂົາກໍບໍ່ເບິ່ງບໍ່ແຍງ ແລ້ວຂ້ອຍກໍເລີຍເມືອ. ສາເຫດທີ່ນ້ອງຢ່ານີ້ ໂດຍ ທາງຜົວນີ້ພົວພັນໃນສິ່ງທີ່ມັນບໍ່ດີ. ໂດຍ ແລະນ້ອງກໍຍາມເຈັບຍາມເປັນກະຜົວບໍ່ໄດ້ເບິ່ງບໍ່? ໃຜຊະເບິ່ງເນາະ? ບາງທີກໍແມ່ຍ່າ ແມ່ຍ່າ ພໍ່ປູ່ ໂດຍ ແຕ່ຜູ້ຜົວນີ້ບໍ່ໄດ້ເບິ່ງ. ໄປຫຼິ້ນໄປກິນຊີ້ນະນີ້ເນາະ. ໂດຍ ກໍເລີຍບໍ່ໄຫວລະ ປົບອອກມາບາດນີ້. ໂດຍ ເລີຍມາຢູ່ນຳແມ່. ໂດຍ ໂອ້ ທັງເຈົ້ານີ້ອອກມາຕອນນັ້ນນີ້ ລູກເຈົ້າໄດ້ຈັກເດືອນ? ປະມານ 10 ເດືອນ 12 ເດືອນ. ໂດຍ ປະມານ 10 ເດືອນ. ໂດຍ ຄິດຮອດຫຸ່ມໆແນ່ເນາະ. ປົກກະຕິແຫຼະພີ່ນ້ອງເອີຍເນາະ ສາຍເລືອດວ່າຊັ້ນຊະ. ແຕ່ຫາກເຮັດຈັ່ງໃດເນາະນ້ອງເນາະ ມັນທັງພໍ່ປູ່ແມ່ຍ່າເພິ່ນບໍ່ໃຫ້ ທັງນ້ອງກໍໄດ້ຈຳໃຈ. ໂດຍ ຕ້ອງມາແຕ່ໂຕ. ເຄີຍໄປຢ້ຽມໄປຢາມຢູ່ບໍ່ ນະຕອນນີ້ກໍໄດ້? ບໍ່ເຄີຍໄດ້ໄປ. ເພິ່ນກໍບໍ່ໄດ້ຫ້າມລະວ່າເນາະ? ບໍ່ຮູ້ ອັນນີ້ບໍ່ໄດ້ລົມນຳກັນຫັ້ນນະ ບໍ່ຮູ້ ແບບບໍ່ຮູ້ຈັກຫັ້ນນະ. ບໍ່ ແບບວ່າ ຄືທາງນ້ອງມາຈັ່ງຊີ້ ປະຢ່າຮ້າງກັນແລ້ວ ທັງຜູ້ໃຫຍ່ ພໍ່ບ້ານຕາແສງ ທັງເຮົາກັບທັງເພິ່ນນີ້ ບໍ່ໄດ້ລົມບໍ່ໄດ້ຄຸຍກັນບໍ່? ອັນນີ້ບໍ່ໄດ້ຍິນຈາກສຽງຜູ້ໃຫຍ່ເນາະ ແບບວ່າແບບຢາກໄປຢ້ຽມຫັ້ນນະ ເພິ່ນໃຫ້ໄປ ແຕ່ຍັງບໍ່ໄດ້ຍິນເນາະ ຂ້ອຍກໍເລີຍບໍ່ກ້າໄປ. ແຕ່ພໍ່ເພິ່ນດຽວນີ້ຫັ້ນນະ ເຂົາເອົາຜົວໃໝ່ ເອີຍ ເພິ່ນເອົາເມຍໃໝ່ແລ້ວ. ເພິ່ນສ້າງຄອບສ້າງຄົວໃໝ່ແລ້ວ. ໂດຍ ແຕ່ລູກຂ້ອຍຢູ່ກັບແມ່ປູ່ແມ່ຍ່າເພິ່ນນັ້ນແຫຼະ ແມ່ປູ່ແມ່ຍ່າເພິ່ນນັ້ນລ້ຽງ. ຢູ່ກັບປູ່ກັບຍ່າ. ໂດຍ ປູ່ກັບຍ່າເບິ່ງເນາະ. ໂດຍ ເອົາ ພີ່ນ້ອງເອີຍ ກໍຖືວ່າເວົ້າເລື່ອງຄູ່ຄອງຊີວິດເນາະ ທີ່ວ່າໃຊ້ຢູ່ນຳກັນ ມັນກະຊິວ່າຈັ່ງໃດລະ ມັນກະມີກັນທົ່ວໄປ ກ່ຽວກັບ ຜົວໆເມຍໆ ວ່າຊັ້ນຊະ. ບາງຄົນກະໄດ້ລູກໃພ້ລູກເຂີຍ ກະຍັງປະຢ່າຮ້າງກັນກະມີ ພີ່ນ້ອງ. ອັນນີ້ມັນກະມີກັນທົ່ວໄປເນາະ. ມີແຕ່ວ່າ ນະຕອນນີ້ເປັນສາວໂສດໂຕນັ້ນແຫຼະບາດນີ້ເນາະ. ຜົວບໍ່ມີເນາະນ້ອງ. ໂດຍ. ແລະ ອັນ ອ້າຍຂໍອະນຸຍາດຖາມແດ່ ອັນ ໄອ້ທີ່ວ່າຜູ້ບ່າວເພິ່ນ ອັນ ມາຈີບມາສູ່ຂໍນີ້ເດ້ຊະ ອັນ ເພິ່ນມັນເປັນແນວໃດຫັ້ນນະ? ເພິ່ນບໍ່ຢາກມາສູ່. ເພິ່ນບໍ່ຢາກມາ. ໂດຍ. ເພິ່ນບໍ່ຢາກມາຢູ່ ມາເປັນເຂີຍສູ່ຢູ່ພີ້ບໍ່? ໂດຍ. ເປັນຫຍັງເພິ່ນ ສາເຫດໃດເພິ່ນຈັ່ງບໍ່ມາ? ເພິ່ນບໍ່ຢາກມາ ເພິ່ນບອກວ່າບໍ່ຢາກມາເນາະ ເພິ່ນຢາກຢູ່ເຮືອນເຂົາເອງ. ເພິ່ນຢາກຢູ່ເຮືອນເພິ່ນເອງ. ໂດຍ. ມາຢູ່ເຮືອນພໍ່ເຖົ້າແມ່ເຖົ້ານີ້ເພິ່ນບໍ່ມາ. ໂດຍ. ເວົ້າງ່າຍໆ ຖ້າອັນ ຢາກໄດ້ນ້ອງນີ້ມາຢູ່ເຮືອນນຳຊີ້ບໍ່? ໂດຍ. ແລ້ວທາງນ້ອງເດ້ຊະ ຄິດວ່າຈັ່ງໃດ? ຍັງບໍ່ຮູ້ ອັນນີ້ຄິດວ່າຊິໄປນາເນາະ ກະເປັນຫ່ວງແມ່ທີ່ປ່ວຍຢູ່ຂ້າງຫຼັງ. ແມ່ເປັນຫຍັງ? ແມ່ກໍປ່ວຍ. ຊິເມືອເຮືອນຜົວກະຄິດຮອດແມ່ ບໍ່ມີໃຜເບິ່ງແມ່ ກະແນວໜຶ່ງ. ຢາກໃຫ້ຜົວມາຢູ່ນຳ ຜົວກະບໍ່ມາ ກະເລີຍຢູ່ກັນແບບນີ້ແຫຼະ. ອັນນີ້ກະຍັງບໍ່ຮູ້ສາເຫດ ອັນນີ້ກະບໍ່ຮູ້ຊິຕອບຈັ່ງໃດເນາະ ມັນຍັງບໍ່ແລ້ວ. ອັນນີ້ກະຕອບບໍ່ໄດ້. ບໍ່ວ່າກັນ ຊິເວົ້າງ່າຍໆ ທັງພຸ້ນ ທັງ ເວົ້າຂໍອະນຸຍາດ ທັງຜູ້ບ່າວ ທັງຜົວທັງພຸ້ນນີ້ກໍ ເພິ່ນມີຄົນຫຼາຍຢູ່ບໍ່? ຢູ່ເຮືອນເພິ່ນນະ ເພິ່ນມີອ້າຍນ້ອງຕັ້ງສີ່ຫ້າຄົນ ແຕ່ເພິ່ນບໍ່ຢາກມາ. ອໍ ສາເຫດທີ່ເພິ່ນແຄ່ວ່າບໍ່ຢາກມາຊື່ໆ. ໂດຍ. ຄືທາງນ້ອງນີ້ຢາກໄປ ແຕ່ກໍດ້ວຍຄວາມເປັນຫ່ວງທັງແມ່ ໂດຍ ທັງພໍ່ ໂດຍ ມັນບໍ່ມີໃຜເນາະ. ໂດຍ ຄືນ້ອງນີ້ກໍສອງຄົນນີ້ກໍຍັງນ້ອຍຢູ່. ໂດຍ. ອັນນີ້ກໍບໍ່ຕິເນາະ. ໂດຍ. ວ່າງ່າຍກໍຢາກໄດ້ຜົວນີ້ແຫຼະ ມາພໍໄດ້ເປັນເສົາຫຼັກໃນຄອບໃນຄົວ ພໍໄດ້ເບິ່ງແຍງເນາະ. ໂດຍ ໃນຍາມໄປຫາເຮັດຫັ້ນເຮັດນີ້ ຫຼືວ່າເຕັ້ນແລ່ນຫັ້ນແລ່ນນີ້ ເຈັບເປັນອຸ່ນໆ ວ່າຊັ້ນຊະ. ໂດຍ ເນາະ. ໂດຍ. ທັງພໍ່ກັບແມ່ກໍເຖົ້າແລ້ວ ກະທັງຜູ້ນ້ອງຢາກໄດ້ຜົວມາຢູ່ນຳ ແຕ່ເພິ່ນນະບໍ່ມາ. ໂດຍ. ເອົາ ມີແຕ່ວ່າເບິ່ງໄປນຳກັນເທົ່ານັ້ນແຫຼະເນາະ. ຖ້າວ່າເວົ້າຜິດພາດປະການໃດກໍອ້າຍຂໍໂທດຂໍອະໄພຫຼາຍໆເດີ. ໂດຍ. ຖ້າວ່າເວົ້າໄປແລ້ວ ແລ້ວມັນກະທົບກະທົ່ງຈິດໃຈນ້ອງເດີ. ເພາະວ່າທາງບໍ່ຕູນກໍຢາກຮູ້ນະ ພີ່ນ້ອງເພິ່ນກໍຊິຢາກຮູ້ໄປນຳກັນນັ້ນແຫຼະ ພີ່ນ້ອງເອີຍ. ເລື່ອງລາວທີ່ມາທີ່ໄປຂອງນ້ອງເພິ່ນ ແຕ່ວ່າສິ່ງທີ່ສຳຄັນນະຕອນນີ້ກໍຄືສຸຂະພາບເນາະ. ໂດຍ. ຮ່າງກາຍທີ່ເປັນຢູ່ນະຕອນນີ້ກໍຄືກ່ຽວກັບພະຍາດໄທຣອຍ ຫຼືວ່າ ໂດຍ ຄໍກິນເລືອດນີ້ເອງ. ຖ້າວ່າຮັກສາບໍ່ໄດ້ບໍ່ທັນນີ້ ມັນຊິໃຫຍ່ຂຶ້ນ ໃຫຍ່ຂຶ້ນໄດ໋ນີ້ນະ. ໂດຍ. ແຕ່ລະມື້ນີ້ມັນກໍເລີ່ມເມື່ອຍຂຶ້ນ ເມື່ອຍຂຶ້ນແລ້ວ. ເຮັດວຽກໜັກກໍບໍ່ໄດ້ໄດ້ເດ້ເນາະ. ຂ້ອຍບໍ່ໄດ້ເຮັດຫຍັງ ແຕ່ລະມື້ຂ້ອຍຢູ່ຊື່ ໆ. ເຮັດໜ້ອຍໜຶ່ງກໍເມື່ອຍໂລດແຫຼະ. ໂດຍ ເມື່ອຍ ຍ່າງຮອດໄຮ່ກໍເມື່ອຍລະ. ອາການແບບຊີ້ ເພື່ອວ່າຜູ້ໃດເປັນແບບຊີ້ນັ້ນ ບໍ່ຕູນເຫັນຫຼາຍຄົນທີ່ຫາງສຽງແບບດຽວກັນກັບນ້ອງເພິ່ນ ເພາະວ່າແມ່ຂອງອ້າຍເປັນເອງ ເລື່ອງຂອງເລື່ອງນະ ອ້າຍກໍໄດ້ພໍຮູ້ແດ່ຫັ້ນນະ. ມີແຕ່ວ່າຢາເບິດເທົ່ານັ້ນ ທີ່ຊິກິນຢັບຢັ້ງເພິ່ນຫັ້ນນະ ກິນແບບມວຍຂາດ ກິນຕໍ່ເນື່ອງ. ມີສອງແບບ ເປັນແຜງຂອງ ແລ້ວກໍອີກເປັນກະປຸກ ແຕ່ວ່າຊິແພງແດ່ໜ້ອຍໜຶ່ງ ໂຕກະປຸກນີ້ ແຕ່ວ່າມັນດີຫັ້ນນະ. ດຽວອ້າຍຊິເບິ່ງໃຫ້ບັດນີ້ເດີ. ໂດຍ. ດຽວຊິມາເບິ່ງນຳເຮືອນແມ່ຂອງອ້າຍເອງ ວ່າມັນຍັງມີ ພໍມີຢູ່ບໍ່ ຕົວຢ່າງມັນ ແລະເພື່ອຫາທາງນີ້ໄດ້ ມີເງິນມີຄຳແລ້ວຊື້ເອົາມາກິນເບິ່ງ ເພາະວ່າກ່ຽວກັບໄທຣອຍແຫ້ງເນາະ. ໂດຍ. ເອົາ ກໍຊິປະມານນີ້ແຫຼະພີ່ນ້ອງເອີຍ ເລື່ອງລາວຂອງນ້ອງເພິ່ນກໍຖືວ່າມາຢ້ຽມຢາມຖາມຂ່າວ ຖືວ່າເປັນຄັ້ງແລກວ່າຊັ້ນຊະ ທາງບໍ່ຕູນໄດ້ມາເຫັນກໍໄດ້ເນາະ. ເຮືອນຊານລານແປ້ນ ຖາມວ່າຫຼັງໃຫຍ່ບໍ່ ກໍໃຫຍ່ ແຕ່ວ່າແນມເຂົ້າໄປນີ້ມັນກໍບໍ່ໄດ້ ບໍ່ມີຫຍັງ ບໍ່ໄດ້ມີຫຍັງເລີຍເນາະນ້ອງເນາະ. ໂດຍ ບໍ່ມີຫຍັງ. ເອົາ ບໍ່ ແລ້ວກໍອັນ ອັນພາອ້າຍຍ່າງເບິ່ງນີ້ເດີ ຈັກໜ້ອຍເດີ. ໂລ່ງໂຈ້ນເດີນີ້ເນາະ ຂໍໂທດເດີ. ໂດຍ. ເບິ່ງໄປນຳກັນພີ່ນ້ອງ ກໍບໍ່ໄດ້ມີຫຍັງ ຂໍໂທດຫຼາຍໆ. ນີ້ແຫຼະ ກໍຊິປະມານນີ້ເນາະ. ໂດຍ. ບໍ່ມີຫຍັງເດີ ໄຟກໍບໍ່ມີບໍ່ເນາະ? ບໍ່ມີ. ໄຕອັນນີ້. ຮະ? ໄຕ ອັນນີ້. ໂດຍ. ມັນກຸ້ມຢູ່ບໍ່ອັນນີ້ນະ? ບໍ່ກຸ້ມແລ້ວ ດຶກແລ້ວມັນກໍດັບ. ເພິ່ນໃຊ້ແບບໃດອັນນີ້ນະ? ນີ້ເດ້ໝໍ້ໄຟ ເດ້ໝໍ້ໄຟ. ອໍ ເປັນໝໍ້ໄຟສາກອັນ ໂດຍ ແຜງໂຊລາເຊວນັ້ນບໍ່? ໂດຍ. ແລ້ວກໍມາໃສ່ຫຼອດໂຕນີ້. ໂດຍ. ພໍໄດ້ເຍືອງກິນເຂົ້າກິນນ້ຳ. ໂດຍ. ພີ່ນ້ອງເອີຍ ໂດຍເນາະ ເອົ້າ ກໍຖືວ່າເປັນອີກຢ່າງໜຶ່ງວ່າຊັ້ນຊະ ທີ່ໄດ້ມາເຮັດເນາະ ຄ່ຳມືດປືດຕາແລ້ວ. ໂອ້ຍ ສຳພາດຈົນໄຟເຂົ້າຈົນມອດອັນນີ້ ລືມໄປ ຂໍໂທດຫຼາຍໆ. ໂອ້ ໄປໆ ພູມໃຈຫັ້ນ ຄືວ່າມັນເຂົ້າບໍ່ສຸກໄດ້ເນາະ. ແປັບໜຶ່ງ ດຽວອ້າຍຊິເອົາອັນຂອງຝາກຂອງຕ້ອນມາຕ້ອນເດີ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ ກະນີ້ມີຂະໜົມເດີ ມາຕ້ອນເດີຫຼະເດີ. ໂດຍ. ພໍໄດ້ຕົ້ມກິນເດີ. ໂດຍ. ໂດຍ ເອົາ ຂອບອົກຂອບໃຈຫຼາຍໆເນາະ. ໂດຍ. ຢູ່ດີມີແຮງ ເຊົາໄວໆເນາະ. ໂດຍ ຂອບໃຈ. ກໍຖືວ່າຍັງນັ້ນຢູ່ ມັນຍັງບໍ່ທັນໃຫຍ່ປານໃດພີ່ນ້ອງເອີຍ. ໂດຍ. ຖ້າໃຫຍ່ນີ້ຊິບໍ່ແຮງໄດ້ ຫາຍໃຈກໍຍັງລຳບາກແລ້ວເນາະ. ໂດຍ. ກືນນ້ຳລາຍກໍຍັງທັງຍາກແຫຼະ ຖ້າວ່າເປັນໃຫຍ່ແລ້ວກໍໄດ້. ເອົາ ກໍມີແຕ່ເບິ່ງໄປນຳກັນເນາະນ້ອງເນາະ. ໂດຍ. ໄປ ສຳບາຍດີພີ່ນ້ອງແດ່ເດີ. ສຳບາຍດີ ຂອບໃຈຫຼາຍໆ. ມາທາງອ້າຍຂໍໄມແດ່. ໂອເຄ ໄປເນາະ ຫວດເຂົ້າ. ໂດຍ ໂດຍ ຂອບໃຈເຊັ່ນດຽວກັນເນາະ. ພໍດີທາງນ້ອງເພິ່ນກໍເປັນໄທຣອຍພີ່ນ້ອງ ກໍຫຼືວ່າຄໍກິນເລືອດນີ້ແຫຼະ. ຮ່າງກາຍເພິ່ນກໍບໍ່ແຂງແຮງວ່າຊັ້ນຊະ. ຊິເວົ້າງ່າຍໆນະ ຕອນນີ້ກໍຄື ຊິວ່າກະຮັກສາເນາະ ໂຕນ້ອງເພິ່ນເອງ ໄປກວດລ່າສຸດນີ້ກໍວ່າເປັນໂລກດຽວວ່າຊັ້ນ ແຕ່ວ່າວາງຢາໃຫ້ກິນຫັ້ນນະເນາະ. ຢາເພິ່ນຢາແພງດຽວບາດນີ້ ກິນມັນຊິສ່ຳໃດຫັ້ນນະເນາະ. ເອົາ ຈັ່ງໃດກໍທາງບ່າວຕູນກໍຂອບບຸນຂອບຄຸນຫຼາຍໆທາງນ້ອງເພິ່ນເນາະ ທີ່ໃຫ້ຄວາມຮ່ວມມືວ່າຊັ້ນຊະ. ແລ້ວກໍຂອບບຸນຂອບຄຸນຫຼາຍໆພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນເນາະ. ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ປາໂທ້ ໜ້າລຳຄຳຄຽດບາດນີ້.